ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ໃນວັນທີ 8 ມີນາ 2023 ນີ້ ໂດຍຈະຄົບຮອບ 113 ປີ. ມື້ນີ້ຄໍລັມຕາກ້ອງສ່ອງເມືອງຈະພາທ່ານຜູ້ຊົມໄປຮູ້ຈັກກັບແມ່ຍິງລາວຈຳນວນໜຶ່ງທີ່ເຮັດວຽກຢ່າງພົ້ນເດັ່ນໃນຂະແໜງການສື່ມວນຊົນ. ຕິດຕາມໄດ້ຈາກ ວຽງລາຕີ ເກດສັດທາ ມີລາຍງານ. ແມ່ຍິງລາວມີມູນເຊື້ອດຸໝັ່ນຫ້າວຫັນໃນໜ້າທີ່ວຽກງານມາຕັ້ງແຕ່ສະໄໝບູຮານ ມາຮອດປັດຈຸບັນ, ບົດບາດຂອງແມ່ຍິງກໍໄດ້ຮັບການເຊີດຊູໃຫ້ພົ້ນເດັ່ນຂຶ້ນໃນຫຼາຍຂະແໜງການ ຜ່ານນະໂຍບາຍຕ່າງໆຂອງພັກ ແລະ ລັດ. ເປັນຕົ້ນແມ່ນກົດໝາຍວ່າດ້ວຍຄວາມສະເໝີພາບຍິງຊາຍ, ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ ແລະ ອື່ນໆ. ເມື່ອເວົ້າເຖິງວຽກງານສື່ມວນຊົນ, ຫຼາຍໆທ່ານຄົງປະຕິເສດບໍ່ໄດ້ວ່າ ພວກທ່ານໄດ້ຮັບຊົມບັນດາລາຍການໂທລະພາບທີ່ນຳສະເໜີຂໍ້ມູນຂ່າວສານ, ສາລະຄວາມຮູ້ ແລະ ຄວາມບັນເທີງ ຈາກໜ້າຈໍໂທລະພາບຂອງຫຼາຍສະຖານີ. ໃນນັ້ນ, ເບື້ອງຫຼັງຜົນງານທາງໜ້າຈໍ ຍັງແມ່ນແມ່ຍິງລາວຈຳນວນໜຶ່ງທີ່ເຮັດວຽກຢ່າງບໍ່ຮູ້ອິດເມື່ອຍ ໃນການຜະລິດຫຼາກຫຼາຍລາຍການທີ່ໜ້າສົນໃຈໃນແຕ່ລະມື້. ທ່ານນາງ ອາດີນາ ມະຫາວົງ ປະທານໂທລະພາບ MB ລາວ ກໍເປັນແມ່ຍິງຄົນໜຶ່ງທີ່ຢູ່ເບື້ອງຫຼັງຜົນງານເຫຼົ່ານີ້. ບັດນີ້ເວົ້າໃນບົດບາດຂອງແມ່ຍິງລາວເຮົາເນາະ, ຕົວເອງກໍເປັນສະມາຊິກຂອງສະພາການຄ້າແຕ່ 1990 ຕັ້ງແຕ່ເຮັດຕັດຫຍິບເນາະ, ກໍບໍ່ໄດ້ປະເຖິງປັດຈຸບັນເນາະ, ກໍຢູ່ໃນນັກທຸລະກິດໜຸ່ມນີ້ເນາະ, ກໍບໍ່ໄດ້ປະ, ກໍໄດ້ລົງເບິດ 18 ແຂວງ, ສຳຜັດກັບປະຊາຊົນເນາະ. ອັນນີ້ເຮົາຢູ່ໃນສື່ແລ້ວ ເຮົາສຳຜັດ ເຮົາເຫັນເດ້. 10 ປາກເວົ້າບໍ່ເທົ່າຕາເຫັນເນາະ, 10 ຕາເຫັນບໍ່ເທົ່າມືຈັບເນາະ, 10 ມືຈັບແລ້ວບໍ່ເທົ່າເຮົາໄດ້ລິ້ນລົດເນາະ. ອັນນີ້ຄືຍິງລາວເຮົາ ອັນໜຶ່ງທີ່ວ່າຕ້ອງໄດ້ເຮັດ, ຕ້ອງໄດ້ຮຽນ, ຕ້ອງໄດ້ຮູ້ເນາະ. ເຮົາຕ້ອງມີອົງກອນກົງຈັດຕັ້ງຮຽນເນາະ, ຮຽນແລ້ວປະໄປບັດ ຈົນມັນຊິລືມເນາະ. ນອກຈາກນັ້ນ, ຍັງມີແມ່ຍິງລາວອີກຜູ້ໜຶ່ງທີ່ມີຄວາມຈູບຈ້າວຫ້າວຫັນໃນວຽກງານການຜະລິດລາຍການໂທລະພາບ ແລະ ວິທະຍຸ ໃຫ້ແກ່ມວນຊົນໄດ້ຮັບຊົມໃນແຕ່ລະມື້, ນັ້ນຄືທ່ານນາງ ວິນຸດ ວົງໄຊຍາ ຫົວໜ້າພະແນກວິທະຍຸໂທລະພາບ ກະຊວງຍຸຕິທຳ, ຊຶ່ງເປັນຜູ້ບຸກເບີກນຳພາໃນການສ້າງຕັ້ງພະແນກວິທະຍຸໂທລະພາບນີ້ ພາຍໃຕ້ການຊີ້ນຳນຳພາຂອງຂັ້ນເທິງ. ສຳລັບວຽກງານທີ່ຈັດຕັ້ງປະຕິບັດລະແມ່ນປັດຈຸບັນກໍຄືເປັນນັກກົດໝາຍເນາະ, ເຮັດວຽກກ່ຽວກັບກົດໝາຍ ແລ້ວກະເຮັດວຽກກ່ຽວກັບການຜະລິດສື່ໂຄສະນາ. ໃນໜ້າວຽກນີ້ກໍຈະມີການຜະລິດລາຍການວິທະຍຸ, ລາຍການໂທລະພາບ ແລ້ວກະການຜະລິດສື່ໂຄສະນາ ເພື່ອໂຄສະນາທັງສອງທາງ, ຊ່ອງທາງນີ້. ສຳລັບການສຶກສານີ້ແມ່ນ ຂ້າພະເຈົ້າແມ່ນຈົບປະລິນຍາຕີ, ປະລິນຍາໂທແມ່ນກົດໝາຍສາຂານິຕິສາດເນາະ, ເຊິ່ງວ່າບໍ່ໄດ້ຈົບດ້ານສື່ມວນຊົນມາເລີຍ, ແຕ່ວ່າອີງໃສ່ໜ້າທີ່ຄວາມຮັບຜິດຊອບທີ່ວ່າຈະຕ້ອງໄດ້ຈັດຕັ້ງປະຕິບັດຢູ່, ກໍເລີຍວ່າໄດ້ຄົ້ນຄວ້າສຶກສານຳພາກສ່ວນທີ່ກ່ຽວຂ້ອງ ທີ່ວ່າເຂົາເຈົ້າໄດ້ມີການຈັດຝຶກອົບຮົມບໍ່ ຫຼືວ່າເປັນຄອດໄລຍະສັ້ນ ເພື່ອທີ່ຈະໄດ້ນຳເອົາຄວາມຮູ້ກ່ຽວກັບສື່ມວນຊົນນີ້ນຳມາຈັດຕັ້ງຜັນຂະຫຍາຍເຂົ້າໃນວຽກງານທີ່ວ່າຕົວເອງຮັບຜິດຊອບ. ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 113 ປີ, ບັນດາທ່ານທັງສອງຍັງໄດ້ສະແດງຄວາມຮູ້ສຶກຝາກເຖິງເອື້ອຍນ້ອງແມ່ຍິງລາວບັນດາເຜົ່າ ທີ່ພວມປະຕິບັດໜ້າທີ່ວຽກງານໃນທຸກຂະແໜງການໃນທົ່ວປະເທດ. ຢາກຝາກໃຫ້ທ່ານຊາຍເນາະ, ຮັກລູກແພງເມຍແດ່ເນາະ, ແພງແດ່ເມຍນະ, ໄປໃສກໍພາໄປນຳແດ່, ໃຫ້ກຳລັງໃຈເຂົາແດ່. ຄັນເຮົາບໍ່ແພງເມຍເຮົາ, ລູກເຮົາຊິມີອະນາຄົດດີໄດ້ແນວໃດເນາະ? ອັນນີ້ຢາກຂໍຝາກເລັກໆນ້ອຍໆໃຫ້ທ່ານຊາຍເຮົາເນາະ. ໃນຊີວິດເຮົານີ້ເນາະ, ຍິງຊາຍຂາດກັນບໍ່ໄດ້, ອິງລະຢ່າງເນາະ, ມັນຈຶ່ງສົມດຸນກັນ. ອັນນີ້ກໍຊອກຄຸຍໄດ້, ມັນບໍ່ຊອກໄດ້ເນາະ, ບອກໂທລະທັດກັນວ່າ ອັນນີ້ມັນຕ້ອງເຂົ້າໃຈເຊິ່ງກັນແລະກັນເນາະ, ເປັນບຸນວາສະໜາພາແຕ່ງ, ມັນຈຶ່ງຢູ່ນຳກັນໄດ້. ແລະ ອັນໃດທີ່ວ່າເວົ້າຈາ, ຄຳເວົ້າເນາະ, ຄຳເວົ້າຄຳຈາມັນກົມກືນກັນ, ແນວທາງມັນໄປແນວດຽວກັນນະ, ມັນກໍມີຄວາມສຸກຢູ່ເຮືອນເນາະ. ໄປຫຼິ້ນໄປທ່ຽວໄປກິນເນາະ, ຢູ່ເຮືອນກໍກິນມີສຸກ, ໄປນອກກໍກິນມີໄຊຫັ້ນນະ. ເຈົ້າ, ເນື່ອງໃນໂອກາດວັນແມ່ຍິງສາກົນເນາະ, ຂ້າພະເຈົ້າກະຂໍອວຍພອນໄຊອັນປະເສີດມາຍັງແມ່ຍິງທຸກທົ່ວໜ້າເນາະ, ທຸກຊົນເຜົ່າ, ຂໍໃຫ້ມີແຕ່ສຸຂະພາບທີ່ເຂັ້ມແຂງ, ມີພະລານາໄມທີ່ສົມບູນ ແລະກະປະສົບຜົນສຳເລັດໃນສິ່ງທີ່ທ່ານຫວັງໄວ້ເນາະ. ແລະກະຢາກຝາກເຖິງເອື້ອຍນ້ອງແມ່ຍິງພິເສດກະຄື ຢ່າຢຸດທີ່ຈະພັດທະນາຕົວເອງ, ບໍ່ວ່າຈະໃນດ້ານໃດກໍຕາມ. ເຖິງວ່າການເວລາຈະປ່ຽນແປງໄປ, ເຖິງວ່າອາຍຸເຮົາຈະຫຼາຍຂຶ້ນສ່ຳໃດ ຫຼືວ່າເຮົາຈະພົບສິ່ງທີ່ວ່າເປັນອຸປະສັກກັບຊີວິດເຮົາສ່ຳໃດກະຢ່າ, ຢ່າລືມວ່າຕາບໃດທີ່ດວງຕາເວັນຍັງຂຶ້ນທຸກໆວັນ, ສະນັ້ນຊີວິດຂອງພວກເຮົາກະສາມາດດຳເນີນໃໝ່ໄດ້ຕະຫຼອດ. ຄຽງບ່າຄຽງໄຫຼ່ກັບເພດຊາຍ, ພາລະບົດບາດຂອງແມ່ຍິງລາວໃນປັດຈຸບັນ ນັບມື້ນັບພົ້ນເດັ່ນຂຶ້ນໃນຫຼາຍຂະແໜງການ, ຍ້ອນການຊຸກຍູ້ສົ່ງເສີມຂອງພັກ ແລະ ລັດຖະບານ ທາງດ້ານນະໂຍບາຍ, ລະບຽບກົດໝາຍ, ການສຶກສາຮ່ຳຮຽນ ແລະ ໂອກາດຕ່າງໆໃນການພັດທະນາຄວາມຮູ້ຄວາມສາມາດ ເພື່ອສ້າງສັງຄົມທີ່ມີຄວາມສະເໝີພາບບົດບາດຍິງຊາຍ ແລະ ການພັດທະນາທີ່ມີການປະກອບສ່ວນຂອງປະຊາຊົນລາວທຸກເພດໄວ.